ໃນທ້າຍອາທິດທີ່ຜ່ານມາ, ກະຊວງການເງິນ ຮ່ວມກັບສະຖາບັນເຕີບໂຕສີຂຽວສາກົນປະຈຳ ສປປ ລາວ ໄດ້ຈັດກອງປະຊຸມທົບທວນ ແລະ ລາຍງານຜົນການຈັດຕັ້ງປະຕິບັດວຽກງານການພັດທະນາເສດຖະກິດໄປຕາມທິດສີຂຽວ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານນາງ ເອວາ ດີອາສ ຢູຈີນາ ຮອງຫົວໜ້າສະຖາບັນເຕີບໂຕສີຂຽວສາກົນປະຈຳ ສປປ ລາວ, ມີບັນດາກົມກອງອ້ອມຂ້າງກະຊວງການເງິນ ພ້ອມດ້ວຍຜູ້ຕາງໜ້າຈາກອົງການຈັດຕັ້ງຂັ້ນສູນກາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພູວົງ ກິດຕະວົງ ໄດ້ກ່າວວ່າ ກອງປະຊຸມຄັ້ງນີ້ເປັນເວທີສຳຄັນໃນການທົບທວນຜົນສຳເລັດດ້ານການຮ່ວມມືລະຫວ່າງລັດຖະບານແຫ່ງ ສປປ ລາວ ແລະ ສະຖາບັນການເຕີບໂຕສີຂຽວສາກົນປະຈຳ ສປປ ລາວ ໃນໄລຍະຜ່ານມາ ແລະ ເປັນເວທີສຳຄັນໃນການຍົກລະດັບການຮ່ວມມືໃນຕໍ່ໜ້າ. ສຳລັບ ສປປ ລາວ, ການເຕີບໂຕສີຂຽວເປັນຍຸດທະສາດໃນການພັດທະນາປະເທດ, ເຊິ່ງລັດຖະບານໄດ້ກຳນົດເອົາການເຕີບໂຕສີຂຽວເປັນທິດທາງບຸລິມະສິດ ພາຍໃຕ້ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກຳລັງສືບຕໍ່ໃນແຜນຄັ້ງທີ 10 ໂດຍມຸ່ງເນັ້ນການສ້າງພື້ນຖານເສດຖະກິດທີ່ມີຄວາມຍືດຫຍຸ່ນ, ທົນທານ ແລະ ສາມາດຮອງຮັບຄວາມສ່ຽງໃນອະນາຄົດ ຜ່ານການຈັດຕັ້ງປະຕິບັດຕາມຂອບແຜນງານຂອງສະຖາບັນເຕີບໂຕສີຂຽວສາກົນປະຈຳ ສປປ ລາວ ປີ 2021 ຫາ 2025 ໄດ້ສ້າງຜົນສຳເລັດອັນໂດດເດັ່ນໃນຫຼາຍດ້ານ, ທັງການວາງນະໂຍບາຍ, ການປັບປຸງກົດໝາຍ, ການສ້າງຂີດຄວາມສາມາດ ແລະ ການລະດົມທຶນສີຂຽວ, ເປັນການປູພື້ນຖານໃຫ້ ສປປ ລາວ ສາມາດກ້າວໄປສູ່ການເປັນປະເທດລາຍຮັບປານກາງຢ່າງຍືນຍົງ, ເປັນຕົ້ນ ໂຄງການດ້ານການຄຸ້ມຄອງຂີ້ເຫຍື້ອ ແລະ ນ້ຳເປື້ອນ, ການພັດທະນາຕົວເມືອງສີຂຽວ, ການສົ່ງເສີມພະລັງງານສະອາດ, ການວາງຮາກຖານສຳລັບຕະຫຼາດກາກບອນ, ການອອກຫຸ້ນສີຂຽວ ແລະ ການລະດົມແຫຼ່ງທຶນຈາກສາກົນ ເພື່ອສະໜັບສະໜູນໂຄງການທີ່ເປັນມິດຕໍ່ສິ່ງແວດລ້ອມ, ເປັນການຍົກລະດັບສຸຂະພາບຊຸມຊົນ, ການປົກປ້ອງແຫຼ່ງນ້ຳ, ການຫຼຸດຜ່ອນມົນລະພິດ ແລະ ການສ້າງສະພາບແວດລ້ອມທີ່ດີຂຶ້ນໃຫ້ແກ່ປະຊາຊົນ. ໃນກອງປະຊຸມຄັ້ງນີ້ ຍັງໄດ້ນຳສະເໜີຜົນໄດ້ຮັບຈາກການຈັດຕັ້ງປະຕິບັດໂຄງການຕ່າງໆ ທີ່ໄດ້ສະໜັບສະໜູນລັດຖະບານລາວຜ່ານມາປີ 2025, ແຜນກິດຈະກຳທີ່ຈັດຕັ້ງປະຕິບັດໃນປີ 2026 ແລະ ປຶກສາຫາລືກອບແຜນງານຮ່ວມມືລະດັບປະເທດຂອງສະຖາບັນການເຕີບໂຕສີຂຽວສາກົນປະຈຳ ສປປ ລາວ ປີ 2026 ຫາ 2030.